ຕອນນີ້ເຮົາຢູ່ບ່ອນນາຊາເຮັດວຽກເນາະທຸກຄົນ Space Center ຢູ່ທີ່ Houston Texas ເປັນຄັ້ງແລກ ແລ້ວກໍເປັນຄັ້ງທຳອິດເນາະທີ່ມານີ້ ມາເບິ່ງກັນວ່າຂ້າງໃນຈະເປັນແນວໃດແດ່. ກ່ອນຊິໄດ້ມາສະຖານທີ່ນີ້ ບິລລີກໍຮູ້ສຶກຕື່ນເຕັ້ນແລ້ວເນາະ ເບິ່ງໃນຮູບຊື່ໆໃດ໋ ແຕ່ເມື່ອມາຮອດແລ້ວ ແຮງຕື່ນເຕັ້ນອີກທຸກຄົນ. ຍ່າງເຂົ້າໄປບ່ອນທຳອິດ ມັນຊິເປັນແບບຄ້າຍໆກັບຫໍພິພິທະພັນທຸກຄົນ ຄົນສາມາດເຂົ້າມາຢ້ຽມຊົມໄດ້ ມີການວາງສະແດງຊຸດອະວະກາດຕ່າງໆເນາະ ແລ້ວກະມີສິ່ງຂອງຕ່າງໆ ມີທັງແບບຂອງແທ້ ແລ້ວກະມີທັງທີ່ແບບສ້າງຂຶ້ນມາທຸກຄົນ ແລະນີ້ຢູ່ຈຳລອງແບບດວງຈັນທຸກຄົນ ແລະນີ້ກະແມ່ນໃນອະວະກາດ ທີ່ຍ່າງເຂົ້າມາເຫັນໂຕຫຸ່ນນັ້ນລອຍ ຕົກໃຈໝົດ ແລະນີ້ກະແມ່ນຍານຕ່າງໆທຸກຄົນທີ່ແບບໂຊ ແລ້ວກະແບບວ່າສື່ໃຫ້ເຫັນເຖິງວ່າການໄປອະວະກາດເນາະຂອງມະນຸດ ແລ້ວກະບາງອັນບິລລີເຄີຍເຫັນໃນໜັງ ຫຼືວ່າໃນເນັດຫັ້ນແຫຼະ ແຕ່ວ່າມາຮອດນີ້ກະແບບເຫັນດ້ວຍຕາຕົວເອງແບບ ໂອ້ ວ້າວ Amazing ອີ່ຫຼີທຸກຄົນ ແລະສິ່ງທີ່ Amazing ກວ່າຍານເຫຼົ່ານີ້ກໍຄືບິລລີໄດ້ພົບຄົນທີ່ເຮັດວຽກກັບນາຊາແທ້ໆເນາະ ບິລລີບໍ່ເຄີຍຄິດບໍ່ເຄີຍຝັນເນາະວ່າຊິໄດ້ມາເຈີກັບຄົນທີ່ເຂົາເຮັດວຽກກັບນາຊານະ ແບບວ່າ ແບບຝັນເລີຍນະທຸກຄົນ ແລະຫຼັງຈາກເຮົາຊົມສິ່ງຕ່າງໆຢູ່ຕຶກແລກເນາະ ເຮົາກໍເດີນທາງໄປທີ່ຕຶກທີ່ແບບທາງໂຄງການນາຊາເຂົາເຈົ້າແບບວ່າເຮັດວຽກແທ້ໆເນາະທຸກຄົນ ມັນກໍຊິມີແບບຫຼາຍຕຶກແຮງ ແບບໝ່ອງທີ່ເຂົາເກັບຍານເກັບຫຍັງນະທຸກຄົນ ແລະສະຖານທີ່ນີ້ມັນກວ້າງຂວາງແຮງນະທຸກຄົນ ຖ້າຊິຍ່າງນີ້ຄືຊິເມື່ອຍຂະໜາດເລີຍ ດັ່ງນັ້ນເຮົາຕ້ອງໄດ້ຂີ່ລົດໄຟຟ້າເນາະ ແລະກວ້າງແຮງຈົນຕ້ອງມີໄຟແດງນະທຸກຄົນ ຄິດເອົາ ແລະຕອນນີ້ເຮົາກໍຮອດສະຖານທີ່ທີ່ເຂົາເຮັດວຽກແທ້ໆເນາະທຸກຄົນ ແບບວ່າ ວ້າວ ໜ້າທຶ່ງແຮງຫັ້ນນະທຸກຄົນ ເຄີຍເຫັນແຕ່ໃນໜັງ ບໍ່ເຄີຍຄິດເຄີຍຝັນເນາະວ່າຊິໄດ້ເຫັນດ້ວຍຕາຕົວເອງ ເພາະເຮົາກໍແບບວ່າຢູ່ຕັ້ງອັດຕະປືພຸ້ນນະ ແລ້ວເຮົາມາເຫັນຢູ່ນີ້ ແບບວ່າໂຄງການລະດັບໂລກນະທຸກຄົນ ຢາກບອກເລີຍເນາະວ່າການທີ່ໄດ້ມາສະຖານທີ່ນີ້ແບບວ່າມີຄວາມໝາຍສຳລັບບິລລີແຮງນະທຸກຄົນ ແລະຍັງໄດ້ພົບຄົນທີ່ເຂົາເຮັດວຽກນາຊາແທ້ໆທຸກຄົນ ແລະນີ້ແມ່ນ ດຣ. ຊິໂບນີເນາະ ລາວເປັນລະດັບຫົວໜ້າໃດ໋ ຢູ່ພະແນກ System Integrated Test ຂອງໂຄງການ Moon to Mars ຂອງນາຊາທຸກຄົນ. ທ້າຍສຸດນາຊາເຮັດໃຫ້ເຫັນເນາະວ່າການທີ່ຕັ້ງໃຈ ແລະບໍ່ຢຸດພະຍາຍາມ ເຮົາກໍສາມາດໄປໄກກວ່າທີ່ເຮົາຄິດໄດ້ເນາະທຸກຄົນ.